ແມ່ນເພິ່ນຫາກະປຸກກະສ້າງໃໝ່ເດ້ ຕາເບິ່ງນີ້ພີ່ນ້ອງເນາະ ບັນໄດສາມຂັ້ນເນາະ. ເນາະ ຂໍອະນຸຍາດຂຶ້ນເທິງເຮືອນນີ້ເດີ. ໂອ້ ໂດຍ ພີ່ນ້ອງເອີຍ. ໂອ້ຍ ຝົນບໍ່ຕົກ ຝົນບໍ່ຮົ່ວບໍ່ ເຮືອນຊານນີ້ເນາະ? ແຕ່ເກົ່າຮົ່ວຢູ່ ດຽວນີ້ກະມື້ນັ້ນນະ ບ່າວຕຽງມາຊື້ໃຫ້. ໂອ້ ເອົາອັນຜ້າບັດໃຫ້ໃໝ່. ໂດຍ. ກໍເລີຍໄດ້ອັນນະຄຸມໃໝ່ບາດນີ້ເນາະ. ໂດຍ. ໂດຍ. ອັນຜູ້ເປັນເມຍນີ້ຊື່ນີ້ໃດເນາະນີ້ເນາະ? ສັນ. ຊື່ ສັນ. ສັນ. ໂດຍ. ນ້ອງສັນເນາະ. ພີ່ນ້ອງເອີຍ ຈັກປີແລ້ວເນາະ ອັນຜູ້ເປັນເມຍນີ້? 16 ປີ. ໂອ້ ອາຍຸຍັງນ້ອຍຢູ່ອັນນີ້ ພີ່ນ້ອງເອີຍເນາະ. ຫາກະອັນສ້າງຄອບຄົວໃໝ່ບໍ່? ໂດຍ. ໄດ້ຈັກປີໄດ້ຢູ່ນຳກັນນີ້? 2 ປີ. 2 ປີ ໄດ້ລູກຄົນໜຶ່ງເນາະ. ໂດຍ. ຜູ້ເປັນຜົວເດ້ເນາະ ຂໍໂທດເດີ ອັນ ໂດຍ ຊື່ໃດເນາະ? ເຄວິນ. ຊື່ບ່າວເຄວິນ. ໂດຍ ບ່າວເຄວິນ. ເປັນກັນມາແນວໃດຊະ ອັນນີ້ບ່າວເນາະ ຄືພາລູກພາເມຍລົງມາຢູ່ກະຕູບຫຼັງນ້ອຍ ອັນເຮືອນຫຼັງໃຫຍ່ເຈົ້າເດ້ ຢູ່ໃສ? ຢູ່ຫຼາຍຄົນແລ້ວ. ຫຼາຍຄົນ. ຫຼັງນີ້ບໍ່? ໂດຍ. ອໍ ອັນນີ້ເຮືອນພໍ່ເຮືອນແມ່ເຈົ້າເນາະ? ໂດຍ. ໂດຍ. ຢູ່ກັນຈັກຄົນເຮືອນຫຼັງນີ້? ປະມານແປດຄົນ. ແປດຄົນ. ແຕ່ເກົ່າປະມານ 12 ແຫຼະ. ອໍ 12 ຄົນ. ມີພໍ່ເນາະ. ໂດຍ. ແມ່. ຫຼັງນັ້ນກຳລັງອ້າຍເຮົາ ອ້າຍເຮົາ. ກໍເລີຍມັນຢູ່ຫຼາຍຄົນແລ້ວກໍຍ້າຍອອກມາ. ພໍ່ກໍຕາຍແລ້ວ ຍັງແມ່ ແມ່ກໍເອົາເມຍຜົວໃໝ່. ໂອ້. ເນາະ ໂອເຄ ພີ່ນ້ອງເອີຍ ກະບຸກທາງ ປາໂທ້ ພີ່ນ້ອງເນາະ ກວ່າຊິຂຶ້ນມາຫານ້ອງເພິ່ນໄດ້ນີ້ກະໜັກສົມຄວນ ພີ່ນ້ອງເອີຍ ທາງວ່າຊັ້ນຊະ. ເນາະ ຕອນນີ້ບ່າວຈັນກະໄດ້ເຂົ້າມາຮອດຈອດເຖິງບ້ານຂອງນ້ອງສອງຜົວເມຍ ແລ້ວກະລູກນ້ອຍເນາະ ທີ່ເຫັນໃນຊ່ອງຂອງບ່າວຕູນ ແລ້ວກະບ່າວໄລ ແລ້ວກະລ່າສຸດນີ້ພີ່ນ້ອງເນາະ ເຫັນທາງບ່າວຕຽງທອງເພິ່ນກະເຂົ້າມາແລ້ວວ່າຊັ້ນພີ່ນ້ອງເອີຍ. ແລ້ວກະມີ FC ຫຼາຍທ່ານເນາະ ຢາກໃຫ້ບ່າວຈັນເຂົ້າມາເບິ່ງແດ່ວ່າຊັ້ນພີ່ນ້ອງເນາະ. ຟ້າລົມຝົນຕົກແບບນີ້ ນ້ອງເພິ່ນຊິຢູ່ກັນແນວໃດວ່າຊັ້ນພີ່ນ້ອງເອີຍເນາະ ກັບຄອບຄົວ ຊິແມ່ນຄອບຄົວສ້າງໃໝ່ບໍ່ເນາະພີ່ນ້ອງເອີຍເນາະ. ຢູ່ກັນສາມພໍ່ແມ່ລູກ ຫຼັງນ້ອຍໆນີ້ແຫຼະພີ່ນ້ອງເອີຍ ນີ້ ຜ້າບັດຄຸມເອົາຊື່ໆວ່າຊັ້ນເນາະ ເປັນຫ່ວງການເປັນຢູ່ຂອງນ້ອງເພິ່ນວ່າຊັ້ນພີ່ນ້ອງເນາະ. ທາງບ່າວຈັນກໍບໍ່ຮູ້ລາຍລະອຽດເດີພີ່ນ້ອງ ຍັງບໍ່ທັນຮູ້ຈັກເນາະ ຍັງບໍ່ທັນໄດ້ເຂົ້າມາຫາເພິ່ນຈັກເທື່ອ. ກະມື້ນີ້ມາທຳຄວາມຮູ້ຈັກນຳກັນກັບເຄສຂອງສາມພໍ່ແມ່ລູກຢູ່ຕູບຫຼັງນ້ອຍໆ ພີ່ນ້ອງເນາະ. ເນາະ ກ່ອນອື່ນພີ່ນ້ອງ ທາງບ່າວຈັນ ປ້າ ມື້ນີ້ຫາກໍເຫັນແສງແດດພີ່ນ້ອງເອີຍເນາະ ຟ້າລົງຟ້າຮົ່ວເນາະ ເບິດຄືນເບິດມື້ ມື້ຄືນນີ້ກໍໄດ້ພີ່ນ້ອງ ເຮັດໃຫ້ດິນຟ້າອາກາດປຽກຊື້ນເນາະ ເຕັມໄປດ້ວຍຂີ້ຕົມພີ່ນ້ອງເອີຍເນາະ. ກ່ອນອື່ນເດີເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເໝິດສູ່ຜູ້ສູ່ຄົນ ເຈີກັນກັບຊ່ອງຂອງບ່າວຈັນ Channel ເດີພີ່ນ້ອງເອີຍເນາະ. ເອົາ ຄລິບນີ້ທາງບ່າວຈັນກະເຂົ້າມາຫາຄອບຄົວນີ້ແຫຼະວ່າຊັ້ນພີ່ນ້ອງເອີຍ. ນີ້ເນາະ ເຫັນນ້ອງເພິ່ນມາແຕ່ຫາໜໍ່ໄມ້ ເມື່ອກີ້ນີ້ໄປທັງຜົວທັງເມຍເນາະ ເອົາລູກໄວ້ກັບຫຼານບໍ່ພີ່ນ້ອງເອີຍເນາະ ໃຫ້ເອົາລູກໄວ້ຝາກໄວ້ ວ່າຊັ້ນພີ່ນ້ອງເອີຍເນາະ. ເອົາ ມື້ນີ້ເຂົ້າໄປທັກໄປຖາມເບິ່ງຄວາມການເປັນຢູ່ຂອງເພິ່ນນຳກັນເນາະ ເປັນຫຍັງຄືວ່າມາຢູ່ຫຼັງກະຕູບນ້ອຍໆແທ້ ເຮືອນຊານເນາະ. ໄປພີ່ນ້ອງ ເຂົ້າເບິ່ງເຂົ້າຊົມພ້ອມໆກັນເລີຍ. ໄປພີ່ນ້ອງເອີຍເນາະ ປ້າ ຊິແມ່ນເພິ່ນຫາກະປຸກກະສ້າງໃໝ່ເດ້ ຕາເບິ່ງນີ້ພີ່ນ້ອງເນາະ ບັນໄດສາມຂັ້ນເນາະ. ເນາະ ຂໍອະນຸຍາດຂຶ້ນເທິງເຮືອນນີ້ເດີ. ໂອ້ ໂດຍ ພີ່ນ້ອງເອີຍ. ໃສເນາະ ສະບາຍດີ ສະບາຍດີເດີເນາະ. ໂອ້ຍ ລູກຊາຍຫຼືລູກສາວນີ້? ລູກສາວ. ລູກສາວນ້ອຍພີ່ນ້ອງເອີຍເນາະ. ຂໍອະນຸຍາດ ຟັງສຽງແດ່ເນາະ. ເນາະ ໂອ້ຍ ພີ່ນ້ອງເອີຍເນາະ ເຫັນແຕ່ໃນຄລິບເນາະ. ໂດຍ. ມາເຫັນຕົວຈິງແລ້ວມື້ນີ້ພີ່ນ້ອງເອີຍ ເຫັນແຕ່ໃນຊ່ອງຂອງບ່າວຕຽງເພິ່ນເອົາລົງນຳເຟສເນາະ. ບ່າວຈັນກະຄິດວ່າຢູ່ທາງອື່ນທາງໄກ ທີ່ແທ້ກະຢູ່ບ້ານໃກ້ໆແຖວເມືອງຈັນນີ້ເນາະ. ໂດຍ. ພາກັນມາແຕ່ໃສກີ້ນີ້? ມາແຕ່ຫາໜໍ່ໄມ້. ຫາມາກິນຫຼືວ່າຫາມາຂາຍ? ມາຫາມາກິນ. ໂອ້ ໄດ້ຫຼາຍບໍ່ ຫຼາຍບໍ່ ເມື່ອກີ້ນີ້ ໄດ້ຫຼາຍບໍ່? ຂີ້ຂຽວ ບໍ່ໄດ້ງາມ. ພີ່ນ້ອງເນາະ ໂອ້ຍ ຝົນບໍ່ຕົກ ຝົນບໍ່ຮົ່ວບໍ່ ເຮືອນຊານນີ້ເນາະ? ແຕ່ເກົ່າຮົ່ວຢູ່ ດຽວນີ້ກະ ມື້ນັ້ນນະ ບ່າວຕຽງມາຊື້ໃຫ້. ໂອ້ ເອົາອັນຜ້າບັດໃຫ້ໃໝ່. ໂດຍ. ໂດຍ. ກໍເລີຍໄດ້ອັນນ່າຄຸມໃໝ່ບັດນີ້ເນາະ. ໂດຍ. ໂດຍ. ເອົາ ພີ່ນ້ອງເອີຍເນາະ ພົບພໍ້ກັນຄັ້ງແລກກໍທຳຄວາມຮູ້ຈັກກັນກ່ອນເນາະ. ທາງອ້າຍຊື່ບ່າວຈັນເດີ. ໂດຍ. ເຄີຍອັນຮູ້ຈັກກັນຢູ່ບໍ່? ເຄີຍເຫັນບໍ່? ບໍ່ ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ພີ່ນ້ອງເອີຍເນາະ ອັນນີ້ຜົວເມຍເນາະ. ຄູ່ຜົວເມຍພີ່ນ້ອງເອີຍເນາະ. ອັນຜູ້ເປັນເມຍນີ້ຊື່ນີ້ໃດເນາະນີ້ເນາະ? ສັນ. ຊື່ ສັນ. ສັນ. ໂດຍ. ນ້ອງສັນເນາະ. ພີ່ນ້ອງເອີຍ ຈັກປີແລ້ວເນາະ ອັນຜູ້ເປັນເມຍນີ້? 16 ປີ. ໂອ້ ອາຍຸຍັງນ້ອຍຢູ່ອັນນີ້ພີ່ນ້ອງເອີຍເນາະ. ຫາກະອັນສ້າງຄອບຄົວໃໝ່ບໍ່? ໂດຍ. ໄດ້ຈັກປີໄດ້ຢູ່ນຳກັນນີ້? 2 ປີ. 2 ປີ ໄດ້ລູກຄົນໜຶ່ງເນາະ. ໂດຍ. ຜູ້ເປັນຜົວເດ້ເນາະ ຂໍໂທດເດີ ອັນ ໂດຍ ຊື່ໄດ້ເນາະ? ເຄວິນ. ຊື່ບ່າວເຄວິນ. ໂດຍ ບ່າວເຄວິນ. ຊື່ບ່າວເຄວິນ ພີ່ນ້ອງເອີຍ. ໂອ້ຍ ນຶກວ່າຊື່ຕ່າງຊາດໄດ໋ນີ້ເນາະ. ຈັກປີໄດ້ເນາະເຈົ້າ? ອາຍຸ 22 ປີ. 22 ປີ. ໂດຍ. ເປັນຄົນບ້ານນີ້ເລີຍບໍ່? ໂດຍ ບ້ານນີ້ແຫຼະ. ອັນຜູ້ເປັນເມຍເດ້ ຄົນບ້ານໃດ? ບ້ານອາໄລນ້ອຍ. ໂອ້ ມາແຕ່ບ້ານອາໄລນ້ອຍພຸ້ນ. ໂດຍ. ແມ່ນຢູ່ບ້ານດຽວກັນກັບບ້ານເຂົານ້ອງໄຊບໍ່ຈັກອັນນີ້? ຢູ່ບ້ານດຽວກັນ. ບ້ານດຽວກັນບໍ່? ໂດຍ. ໂອ້ ກໍເລີຍຮັກມັກກັນ ແລ້ວກໍໄຫວ້ຂໍແຕ່ງງານກັນແລ້ວບໍ່ນີ້? ແຕ່ງແຕ່ຮີດ. ແຕ່ງແຕ່ຮີດ. ແຕ່ງແຕ່ຮີດຊື່ໆ. ໂດຍ. ໂດຍ. ເງິນຄ່າດອງກໍຍັງຕິດໜີ້. ໃຫ້ເຄິ່ງໜຶ່ງ ຍັງເຄິ່ງໜຶ່ງ. ໂອ້ ຍັງ 5 ລ້ານຕິດໜີ້ເພິ່ນ. ເອົາອັນວ່າ ເອົາລູກໃຫ້ເມຍອຸ້ມເບິ່ງຢູ່ນະ ໃຫ້ເຈົ້າຫຍັບມາພີ້ ເຈົ້າຫຍັບມາ ຫຍັບມາເນາະ ທຳຄວາມຮູ້ຈັກກັນກ່ອນພີ່ນ້ອງ. ຕະປຸ້ຍຢູ່ລູກສາວເນາະ. ຊື່ນີ້ໃດລູກນີ້? ມີນາ. ຊື່ນ້ອງມີນາ. ໂດຍ. ເຈົ້າໄດ້ຈັກເດືອນນະ ຈັກເດືອນນີ້? 3 ເດືອນ. ກໍໄດ້ 3 ເດືອນ. ໂດຍ. ໂອ້ ເນາະ ລູກນ້ອຍເພິ່ນພີ່ນ້ອງເອີຍ. ຕະປຸ້ຍຢູ່ ກິນອັນເຂົ້າແລ້ວບໍ່ນີ້? ຍັງບໍ່ທັນກິນ. ຍັງບໍ່ທັນກິນເນາະ. ອັນນັ້ນແກງອະ ແກງ ບໍ່ ອັນລູກນີ້ນະ. ກິນແລ້ວ. ກິນແລ້ວ. ເອົາໃຫ້ເພິ່ນກິນເຂົ້າໄວແທ້. ກິນເຂົ້າ ອັນກິນເຂົ້າ ອັນຫຍ້ຳເຮົານີ້ບໍ່? ໂດຍ. ຫຍ້ຳແລ້ວ. ໂອ້ ຊິຊື້ເຂົ້າກ່ອງ ແຕ່ວ່າບໍ່ມີເງິນ. ແລະ ອັນເປັນກັນມານີ້ໄດ້ສະ ອັນນີ້ບ່າວເນາະ ຄືພາລູກພາເມຍລົງມາຢູ່ກະຕູບຫຼັງນ້ອຍ. ອັນເຮືອນຫຼັງໃຫຍ່ເຈົ້າເດ້ ຢູ່ໃສ? ຢູ່ຫຼາຍຄົນແລ້ວ. ຫຼາຍຄົນ ຫຼັງນີ້ບໍ່? ໂດຍ. ອໍ ອັນນີ້ເຮືອນພໍ່ເຮືອນແມ່ເຈົ້າເນາະ? ໂດຍ. ໂດຍ. ຢູ່ກັນຈັກຄົນເຮືອນຫຼັງນີ້? ປະມານແປດຄົນ. ແປດຄົນ. ແຕ່ເກົ່າປະມານ 12 ແຫຼະ. ອໍ 12 ຄົນ. ມີພໍ່ເນາະ? ໂດຍ. ແມ່. ຫຼັງນັ້ນກຳລັງອ້າຍເຮົາ ອ້າຍເຮົາ. ກໍເລີຍມັນຢູ່ຫຼາຍຄົນ ແລ້ວກໍຍ້າຍອອກມາ. ພໍ່ກໍຕາຍແລ້ວ ຍັງແມ່ ແມ່ກໍເອົາເມຍຜົວໃໝ່. ໂອ້ ແບບນັ້ນ ແບບນັ້ນເນາະ. ໂດຍ. ອັນນີ້ປຸກແຕ່ດົນເຕີບແລ້ວບໍ່ ເຮືອນຫຼັງນີ້? ໂດຍ ປຸກແຕ່ດົນເຕີບລະ ແຕ່ດົນລະ. ໄດ້ອັນແລ້ວບໍ່ ຈັກຮອດປີແລ້ວບໍ່ ຫຼືວ່າຮອດອັນຈັກເດືອນແລ້ວນີ້ປຸກນີ້? ຮອດເດືອນແລ້ວ. ຕັ້ງແຕ່ເວົ້າງ່າຍໆ ກໍອັນຕອນເມຍເຈົ້າອອກໄພນີ້ ເຈົ້າປຸກໃຫ້ເມຍບໍ່? ໂດຍ. ໄດ້ແລ້ວ ເຮືອນນີ້ໄດ້ແລ້ວ 7-8 ເດືອນ. 7-8 ເດືອນເນາະ. ໂດຍ. ຕັ້ງແຕ່ຮູ້ວ່າເມຍທ້ອງໃຫຍ່ພຸ້ນແຫຼະ ຕາມເບິ່ງເນາະ. ກໍເອົາເປັນໝ່ອງອັນ ຄອດແລ້ວກະຢູ່ຟືນຢູ່ໄຟເລີຍເນາະ. ໂດຍ ກະປະຈຳຢູ່ນີ້ເລີຍວ່າຊັ້ນຊະ ເປັນເຮືອນຫຼັກແຫຼະເນາະ. ໂດຍ ເພາະວ່າຢູ່ຫັ້ນມັນຫຼາຍຄົນເດ້. ໂດຍ ເນາະ ຖາມຍ້ອນລົງໄປອີກໜ້ອຍໜຶ່ງແດ່ພີ່ນ້ອງເນາະ. ມື້ກີ້ນີ້ຄືວ່າ ອັນ ແຕ່ງແຕ່ຮີດບໍ່? ໂດຍ ແຕ່ງແຕ່ຮີດ ຮີດແລ້ວຍັງຕິດໜີ້ເງິນເຂົາແລ້ວ. ໃຫ້ເພິ່ນເຄິ່ງໜຶ່ງ ຍັງເຄິ່ງໜຶ່ງ ຕິດໜີ້ 5 ລ້ານ. ອໍ ອັນເອົາໄປໄວ້ຄ່າດອງລາວນີ້ເທົ່າໃດນີ້? ປະມານ 10 ນີ້ແຫຼະ. 10 ລ້ານ. 10 ລ້ານ ແລ້ວຈ່າຍເພິ່ນ 5 ລ້ານເນາະ. 5 ລ້ານ ຍັງ 5 ລ້ານບາດນີ້ບໍ່? ໂດຍ ຍັງ 5 ລ້ານ. ໂອ້ ຍັງຄ້າງເພິ່ນຢູ່ ຍັງບໍ່ທັນໄດ້ແຕ່ງນະເນາະ ຕາມເບິ່ງເນາະ. ໂດຍ ມີແຕ່ໄວ້ຮູ້ຈັກສອງຝັ່ງສອງຝ່າຍຊື່ໆ. ໂດຍ ຢູ່ນຳກັນກ່ອນ ເອົາລູກກ່ອນອີກ. ໂອ້ຍເນາະ ພາກັນໄປຫາຢູ່ໃສໜໍ່ໄມ້ກີ້ນີ້? ຫາແຄມຫ້ວຍ ແຄມທາງ. ຕັ້ງຫາມາກິນນີ້ບໍ່? ໂດຍ. ໂດຍ. ມາແລ້ວ ກຳລັງຊິເຮັດອັນນີ້ໄວ້. ໂດຍ. ຊິແກງບາດນີ້. ໂດຍ. ໂດຍ. ເນາະ ຊິກິນແລງບໍ່ນີ້? ໂດຍ. ອາຫານແລງນີ້ແຫຼະ. ໂອ້ຍ ພີ່ນ້ອງເນາະ ຈຸໄຟກໍຢູ່ນີ້ ນອນກໍຢູ່ນີ້ເນາະ. ໂດຍ. ນີ້ແຫຼະ ບ່ອນຫຼັບບ່ອນນອນ ແລ້ວກໍກາງຄ່ຳກາງຄືນ ມີມຸ້ງມີຫຍັງກາງຢູ່ບໍ່ນີ້? ບໍ່ມີ. ບໍ່. ນອນແບບຊີ້ເລີຍ? ໂດຍ. ໂດຍ ມີແຕ່ມຸ້ງລູກນີ້ແຫຼະ. ອັນນັ້ນ ບ່າວຕຽງຊື້ໃຫ້. ກວບໄວ້ແຕ່ລູກນີ້ພໍ. ໂດຍ. ໂດຍ. ພໍ່ກັບແມ່ຢ່າມັນ. ຢ່າມັນ. ເນາະ ພີ່ນ້ອງເນາະ. ອ່ະເນາະ ພີ່ນ້ອງເນາະ ຕອນນີ້ກະບ່າວຈັນເນາະ ເຂົ້າມາຮອດເຮືອນເຖິງຊານນ້ອງເພິ່ນແລ້ວ ພີ່ນ້ອງເອີຍ ນ້ອງຊັນເນາະ. ໂດຍ. ກັບນ້ອງເຄວິນ. ໂດຍ. ໂອ້ ພີ່ນ້ອງເອີຍເນາະ ອັນນີ້ນ້ອງມີນາ. ໂດຍ. ເນາະ ເປັນ ເວົ້າງ່າຍໆ ກະຄອບຄົວສ້າງໃໝ່ເນາະ. ໂດຍ. ສ້າງຄອບຄົວໃໝ່ ໄມ້ພື້ນເຮືອນບ້ານຍັງບໍ່ມີວ່າຊັ້ນຊະ ພີ່ນ້ອງເອີຍເນາະ. ຫຼັກໆແລ້ວກໍຂາດໝ່ອງພັກອາໄສຫັ້ນແຫຼະວ່າຊັ້ນຊະເນາະ. ໂດຍ. ເຂົ້ານ້ຳຊຳປາມີກິນຢູ່ບໍ່ນ້ອງ? ມີບໍ່ຫາເຮັດໄຮ່ເຮັດນາບໍ່ເຈົ້າ? ບໍ່ມີ ມີແຕ່ເຮັດໄຮ່. ອໍ ເຮັດໄຮ່ໜ້ອຍໜຶ່ງ. ເຮັດວຽກເຮັດງານຫຍັງຊະເຈົ້າຄູ່ມື້ນີ້? ກຣີດຢາງ. ກຣີດຢາງ. ດຽວນີ້ກໍບໍ່ໄດ້ກຣີດແລ້ວ ຝົນຕົກ ເນາະ. ຕ້ອງລໍໃຫ້ຝົນຢຸດຝົນບ່ອນ ພໍໄດ້ຈັ່ງໄປກຣີດຢາງເນາະ. ໂດຍ. ໂດຍ. ຜູ້ເປັນເມຍນີ້ເອົາລູກຢູ່ເຮືອນ. ໂດຍ. ໂດຍ. ກຣີດຢາງຫວຽດຮັບຈ້າງ. ເອົາ ພີ່ນ້ອງ ໃຫ້ເປັນເຄສໃໝ່ເດີເນາະ ຂໍອະນຸຍາດ ຂໍເບິ່ງເຮືອນໜ່ອຍເດີ. ໂດຍ. ໂດຍ. ເນາະ ກວ້າງຮອມສ່ຳໃດອັນນີ້ ພີ່ນ້ອງເອີຍເນາະ. ປ້າ ອັນນີ້ເຮັດແນວໃດ ກາງຄ່ຳກາງຄືນມານີ້ ຟືນໄຟມີຢູ່ບໍ່ນ້ອງ? ມີ ມີຢູ່. ຕໍ່ເອົານຳເຮືອນແມ່. ໂດຍ. ໄຟດອກໜຶ່ງ ພີ່ນ້ອງເອີຍເນາະ ເພິ່ນຄຸມ ແຕ່ວ່າເປັນຕາອ້ອຍຢູ່ ພີ່ນ້ອງເອີຍເນາະ ແໜ້ນໜາຢູ່ໄດ໋ ແຕ່ວ່າມີແຕ່ວ່າມັນບໍ່ມີອັນນີ້ຊື່ໆເນາະ. ໂດຍ. ອັນປະຕູກາງຄືນມາເປີດໄວ້ນີ້ບໍ່ນ້ອງ? ໂອ້ ໂອ້ ເອົານີ້ອັດເອົາ. ເອົາຜ້າອັດເອົາກາງຄືນມາ. ໂດຍ. ແລ້ວອັນນ້ຳໃນໝ່ອງອາດໝ່ອງໃຊ້ໄດ້ ເຮັດໄດ້ຊະ ອັນນີ້ນ້ຳໃນ ນ້ຳເຮືອນແມ່ພຸ້ນແຫຼະ. ໂອ້ ນ້ຳມັນນ້ຳປະປາ ນ້ຳໃດເນາະ. ນ້ຳໃດ ນ້ຳສ້າງເຂົາວ່າ. ນ້ຳໃດເອົາຂຶ້ນມາຢູ່ສ້າງ ພີ່ນ້ອງ. ໃຫ້ຫຍັງເອີຍ ບໍ່ ຢາກນົມບໍ່ຈັກ ຢາກເຂົ້າບໍ່? ອັນນົມນີ້ເພິ່ນເອົານົມ ອັນນົມພຸ່ນບໍ່ໃຫ້ລູກກິນ? ນົມເຈົ້າເອງບໍ່? ໂດຍ ນົມຂ້ອຍເອງ. ໂອ້ ເນາະ ເອົາ ພີ່ນ້ອງກໍຖ່າຍເດັກນ້ອຍຫຼາຍກໍບໍ່ໄດ້ ຊ່າງບ່າວຈັນກໍເອົາໄມໃຫ້ຜົວເຈົ້າກໍໄດ້ ດຽວໃຫ້ເຈົ້າເອົານົມໃຫ້ລູກກິນຊະ ພີ່ນ້ອງເນາະ. ດຽວໃຫ້ຜົວອອກມາພີ້ເດີ. ໂດຍ. ເອົາມາ ມາ ມາເນາະ ເອົານົມໃຫ້ລູກໄປເນາະ. ພີ່ນ້ອງນອນຢູ່ນີ້ ຫຼັບຢູ່ນີ້ ກາງຄ່ຳກາງຄືນເນາະ ບ່າວເນາະ. ໂດຍ. ອໍ ຕອນຝົນຫຶມໆ ໝ່ອງໜຶ່ງນີ້ ມັນບໍ່ປຽກບໍ່ໂທບໍ່ນີ້ເຮືອນ? ປຽກແຫຼະ. ອ້າຍ ແຕ່ເກົ່າມັນປຽກຢູ່. ນີ້ກໍໄຄແດ່ ໃຊ້ໜ້ອຍໜຶ່ງອະ. ໃຊ້ບັດໃໝ່ ເນາະ ໂຮມໃໝ່ແລ້ວ ພີ່ນ້ອງເອີຍເນາະ. ກະຢູ່ສາມອັນ ວິດຟ້າວິດຝົນກ່ອນເນາະນ້ອງເນາະ. ໂດຍ. ຊ່ວງນີ້ກະຫາໄມ້ຫາຕອກຍາກເດ້ ພີ່ນ້ອງເອີຍ. ໂດຍ. ເຮັດເຮືອນເຮັດຊານນີ້ ເນາະ ຊິສ້ອມຊິແຊມອີ່ຫຍັງກໍໄດ້ ພີ່ນ້ອງເອີຍ. ໂຕ ເວົ້າງ່າຍໆ ຢູ່ນີ້ເບິດເລີຍເນາະ ໝ່ອງຕິບເຂົ້າຕິບນ້ຳເພິ່ນ. ໂດຍ. ເຂົ້ານ້ຳຊາມຝາເນາະ ຜ້າໝອນໝອນມຸ້ງ ຢູ່ກັນເຮືອນຫຼັງນ້ອຍໆ ພີ່ນ້ອງເອີຍເນາະ. ອັນພາລົງລຸ່ມເບິ່ງຕະລຸ່ມຕະລ່າງແດ່ໄດ້ບໍ່? ໄດ້ໂດຍ. ໄດ້ ໄດ້ ໄດ້ເນາະ ໃຫ້ເມຍເຈົ້ານັ່ງຢູ່ເທິງຊະ ພີ່ນ້ອງເອີຍ ຂໍອະນຸຍາດເດີ. ເນາະ ກະເຄີຍເຂົ້າມາຢູ່ເທື່ອໜຶ່ງ ວ່າຈັ່ງກໍໄດ້ ພີ່ນ້ອງເອີຍເນາະ ເຂົ້າມາ ແຕ່ວ່າເຂົ້າມາເຮືອນຫຼັງນັ້ນ ເຄີຍມາເປັນສະພານບຸນໃຫ້ທາງພໍ່ໃຈດີເພິ່ນມາເຮືອນຫຼັງໃຫຍ່ໆ ຢູ່ທາງຫຼັງທາງເຂົ້ານະ ພີ່ນ້ອງ. ເຂົ້າໄປພຸ້ນມີບ້ານອີກບໍ່ນ້ອງ? ໄປເພິ່ນພຸ້ນ. ໂດຍ ມີບ້ານອີກ. ອໍ ບ້ານກະລຸກ ກະລຸກໃນ ກະລຸກໃນ. ໂດຍ ກັບກະລຸກໃໝ່ ສາມກະລຸກ. ອໍ ນີ້ກະລຸກທາງ ໄກເມືອງຈັນ ເນາະ ພີ່ນ້ອງເອີຍ. ເອົາເນາະ ທາງບ່າວຈັນກໍເຂົ້າມານຳໝູ່ນຳພວກນີ້ແຫຼະ ພີ່ນ້ອງເອີຍເນາະ ກະບໍ່ໄດ້ເຄີຍເຂົ້າມາຈັກເທື່ອເນາະ ເປັນຄັ້ງແລກທີ່ມາພົບມາພໍ້ກັນເນາະນ້ອງເນາະ. ໂດຍ. ອັນນັ້ນເຮືອນພໍ່ເຮືອນແມ່ເຈົ້າເນາະ. ໂດຍ ເຮືອນພໍ່ເຮືອນແມ່ ໃກ້ໆຢູ່ ພີ່ນ້ອງເອີຍ ແຕ່ວ່າເຮັດໃດເພິ່ນກໍເປັນຄອບຄົວເພິ່ນແລ້ວທາງນັ້ນເນາະ. ທາງເຮົາກະ ແຕ່ວ່າເວລາເຮັດເຂົ້າເຮັດນ້ຳເດ້ ເຈົ້າໄປເຮັດແນວໃດເນາະ? ເຮັດນຳເພິ່ນ ແລ້ວເພິ່ນແບ່ງໃຫ້ຊີ້ບໍ່? ບໍ່. ເອົ້າ ເຂົ້າກິນນີ້ນະ ໄປຫາເອງ ເຮັດກິນເອງ. ໄປເຮັດໄຮ່ເຮັດເອງ. ເຮັດເອງເນາະ. ໂດຍ. ໄດ້ຈັກສອບອັນປີໜຶ່ງ ອັນຂອງເຈົ້າ? ຍັງບໍ່ທັນໄດ້ ກຳລັງເຮັດປີນີ້ແຫຼະ. ເລີ່ມເຮັດເອງປີນີ້? ໂດຍ. ໂອ້ ຫຼາຍຢູ່ບໍ່? ບໍ່ທັນໄປສອບອັນນັ້ນ ເຂົ້າຍັງບໍ່ໄດ້. ກວ້າງກາໄດ້ຢູ່ບໍ່ 10 ສອບ 20 ສອບ? ບໍ່ຮອດ ປະມານເຈັດນີ້ແຫຼະ ເຈັດກັບຫ້າສອບ ສ່ຳນັ້ນແຫຼະ. ໄດ້ປູກມັນໝົດ ມັນຕາຍແລ້ວ. ຕອນທີ່ມັນແດດຫັ້ນເນາະ. ໂດຍ ມັນແດດ. ຊະພີ່ນ້ອງເອີຍເນາະ ກະເຮັດແນວໃດຊັ້ນພີ່ນ້ອງເນາະ ຈັກຊິຊ່ອຍຫຍັງເຈົ້າໄດ້ແດ່ ອັນນີ້ພີ່ນ້ອງເອີຍເນາະ ມີແຕ່ມາຖ່າຍທຳໃຫ້ພີ່ນ້ອງເບິ່ງການເປັນຢູ່ນີ້ແຫຼະເນາະ. ໂດຍ. ພໍໄດ້ຊ່ອຍອີ່ຫຍັງໄດ້ບໍ່ເລັກນ້ອຍພີ່ນ້ອງເອີຍເນາະ. ນີ້ແຫຼະ ໂດຍ ໄມ້ຕອກຫອກຕາມ ໂອ້ ເບິ່ງເນາະ ເພິ່ນ ໃຜເຮັດໃຫ້ເຮືອນຫຼັງນີ້? ເຮັດເອງແຫຼະ. ເຈົ້າເຮັດເອງບໍ່? ໂດຍ. ໂອ້ ນີ້ພີ່ນ້ອງເອີຍເນາະ ລາວກະໄຄຢູ່ເດ້ພີ່ນ້ອງເອີຍເນາະ ເຮັດຮູ້ຈັກເຮັດເຮືອນເຮັດຊານໃຫ້ລູກໃຫ້ເມຍເນາະ. ແຕ່ວ່າດິນເຈົ້າເອງບໍ່? ບໍ່ ດິນລາວບ່າວ. ດິນລາວບ່າວ. ໂດຍ. ດິນກໍມີແຕ່ໜ້ອຍໜຶ່ງນີ້ ດິນຢູ່ພຸ້ນແຫຼະ ເຮືອນແມ່ນັ້ນແຫຼະ ເທົ່ານັ້ນ. ອັນນີ້ດິນອັນນ້ອງຂອງແມ່ ໂດຍ ເນາະ ຢູ່ນຳເພິ່ນພີ່ນ້ອງເອີຍ. ບ້ານຊຸມເຈົ້ານີ້ມີນ້ຳປະປາມາຮອດບໍ່? ມີຢູ່. ໂອ້ ເອົາ ພີ່ນ້ອງເອີຍເນາະ ກະອັນຍັງບໍ່ເຄີຍເຂົ້າໄປຮອດທາງໃນພຸ້ນຈັກເທື່ອ ບ້ານກະດຸກເນາະ. ໂດຍ. ໄປໄດ້ບໍ່ຊ່ວງນີ້? ຮູ້ຈັກຄືກັນແຫຼະ ຢ້ານມັນອັນນັ້ນ ຢ້ານທາງຍາກເນາະ ຊ່ວງນີ້ເນາະ. ທາງຍາກນັ້ນແຫຼະ. ໄປຢູ່ທາງກະຈ້ອຍພຸ້ນແຫຼະ ເຂົ້າໄປ. ຕ້ອງໄປເຂົ້າທາງບ້ານກະຈ້ອຍພຸ້ນ. ໂດຍ. ໄປທາງນີ້ມີແຕ່ລົດຈັກນັ້ນແຫຼະ. ບ້ານກະດຸກໃນເນາະ. ໂອ້ຍ ພີ່ນ້ອງເອີຍ ຍາກຢູ່ ຍາກເນາະ. ໄປ ມາພີ້ແຫຼະ ພີ່ນ້ອງເອີຍເນາະ. ເນາະ ຈຸຟືນຫຼັງໄຟ ອັນນີ້ຫາຟືນມາໄວ້. ໂດຍ. ເນາະ ອັນລຳບາກເດ້ພີ່ນ້ອງເອີຍ ຍາມຟ້າຍາມຝົນເນາະ ຢູ່ຕິດກັບຄອກໄກ່ນ້ອຍໆໜຶ່ງ ເຮືອນລາວກໍໄດ້ພີ່ນ້ອງເອີຍ. ເນາະ ເປັນກຳລັງແຮງໃຈໃຫ້ເດີນ້ອງເດີ. ໂດຍ. ເນາະ ສູ້ໆເນາະ ເປັນພໍ່ຄົນນີ້ແຫຼະບາດນີ້ພີ່ນ້ອງເອີຍເນາະ ເຮັດດິນເຮັດຫົວບໍ່ໄດ້ເດ້. ໂດຍ. ເນາະ ຕັ້ງອົກຕັ້ງໃຈເນາະ ເວລາຟ້າຝົນຢຸດກໍໄປກຣີດຢາງ. ໂດຍ ໄປກຣີດຢາງ. ໄດ້ອັນຫຼາຍຢູ່ບໍ່ ເພິ່ນໃຫ້ແນວໃດ? ໃຫ້ເປັນມື້ບໍ່? ເດືອນໜຶ່ງລ້ານໜຶ່ງ. ເພິ່ນໃຫ້ເປັນມື້ບໍ່ ຫຼືວ່າ ເປັນເດືອນ? ເດືອນ. ບາງເທື່ອກໍຂີດ ບາງເທື່ອບໍ່ໄດ້ຂີດນັ້ນລະ ຍາມຝົນຕົກນີ້. ໄດ້ເປັນເດືອນເອົາ. ເດືອນເທົ່າໃດເພິ່ນໃຫ້? ລ້ານໜຶ່ງ. ໂອ້ ໄດ້ແຕ່ກະສອບຊື້ເຂົ້າກິນ ສອບໜຶ່ງ. ເນາະ ພີ່ນ້ອງເນາະ ດຽວນີ້ເຂົ້ານ້ຳຊຳປາຍັງພໍມີຢູ່ບໍ່? ເຂົ້າເຈົ້າ ມີຢູ່ ໄດ້ປະມານ 10 ໂລນີ້ແຫຼະ. ເບິດນີ້ໄດ້ຊິເຮັດແນວໃດບາດນີ້? ໄປຫາລະໄມ້ຂາຍ. ເມຍໄປຫາລະ ເນາະ. ເມຍເຈົ້າເຄີຍລົງໄປຂາຍຢູ່ບໍ່ ຢູ່ຮິມທາງນີ້? ເຄີຍຢູ່. ອ່ະ ແຕ່ພີ່ນ້ອງເອີຍເນາະ ອັນມື້ນີ້ທາງອ້າຍ ກະເຂົ້າມາຕາມຄຳຮຽກຮ້ອງຂອງ FC ເພິ່ນ ພີ່ນ້ອງ ກະບໍ່ມີຫຍັງມາຕ້ອນຊ້ຳເນາະ ມີແຕ່ ໂດຍ ມີເນາະ ເອົາໄວ້ ຂອບໃຈເດີ ເອົາໄວ້ສູ່ກັນກິນກັບລູກກັບເມຍເດີ ໂດຍ ເນາະ ພີ່ນ້ອງເນາະ. ດຽວມີໂອກາດດຽວຊິເຂົ້າມາຫາໃໝ່ ໂດຍ ເນາະ. ມື້ນີ້ກະ ພ້າວແດ່ພີ່ນ້ອງ ທາງບ່າວຈັນຊິເດີນທາງກັບບ້ານເນາະມື້ນີ້ ກໍເລີຍແວະເຂົ້າມາເບິ່ງ ເຂົ້າມາເທື່ອໜຶ່ງແລ້ວບໍ່ເຫັນເນາະ. ໂດຍ ຫຼາຍຢູ່ບໍ່ໜໍ່ໄມ້ຊ່ວງນີ້? ຫຼາຍຢູ່ ແຕ່ມັນມີແຕ່ໄມ້ຂຽວນີ້ແຫຼະ. ໜໍ່ໄມ້ຫຍັງ? ໜໍ່ໄມ້ອັນ ໄມ້ໄລ່ ໄມ້ໄລ່ບໍ່? ເບິ່ງພີ່ນ້ອງ ມີແຕ່ໜໍ່ໄມ້ອັນນີ້ເນາະ. ໂດຍ ໄປເຮັດບັງ ໜໍ່ໄມ້ດອງ ວ່າໜໍ່ໄມ້ດອງ ອໍ ໜໍ່ໄມ້ ໜໍ່ໄມ້ສົ້ມ ໄມ້ບົງເພິ່ນເອີ້ນເນາະ. ໄມ້ບົງ ໄມ້ບົງ. ເອົາຫາ ຫັກເອົາຫຼາຍຢູ່ເນາະຊ່ວງນີ້ເນາະ. ໂດຍ ເອີຍ ສາພີ່ນ້ອງເອີຍ ເນາະ ອົດຢູ່ທັງລູກກັບເມຍໄປກ່ອນເດີນ້ອງເດີ. ໂດຍ ເນາະ ຈັ່ງໃດກໍສູ້ໆເດີ. ໂດຍ ເນາະ ເອີຍ ພີ່ນ້ອງເອີຍ ເນາະ ເອົ້າ ນ້ອງມີນາ ພໍ່ລຸງກັບກ່ອນເດີ. ໂດຍ ເນາະ ນ້ອງຊັນ ພີ່ນ້ອງເອີຍ ນ້ອງເຄວິນເພິ່ນເນາະ ເປັນຄອບຄົວສ້າງໃໝ່ເດີພີ່ນ້ອງເອີຍເນາະ. ກະຖືວ່າຂັດສົນອີ່ຫຍັງກະເບິ່ງເອົານີ້ແຫຼະເນາະ ກະຖືວ່າຂັດສົນທຸກຢ່າງຫັ້ນແຫຼະວ່າຊັ້ນຊະເນາະ ໂດຍສະເພາະໝູ່ພັກໝູ່ເຊົາເນາະ ຫຼັງນ້ອຍໆໜຶ່ງພີ່ນ້ອງເອີຍເນາະ. ສິ່ງຈຳເປັນທີ່ພວກນ້ອງເພິ່ນຕ້ອງການຕອນນີ້ກະຄືຊິທຸກຢ່າງເນາະນ້ອງເນາະ. ໂດຍ ຜ້າຫົ່ມຜ້າແພໝອນມຸ້ງກະບໍ່ມີພີ່ນ້ອງເອີຍ. ໂດຍ ກາງຄ່ຳກາງຄືນນອນແບບນັ້ນ ກາງເອົາແຕ່ລູກເອົາເນາະ ພໍໄດ້ກວບແຕ່ລູກຫັ້ນ. ໂດຍ ແມ່ນແຫຼະ. ແຕ່ສິ່ງສຳຄັນພວກເພິ່ນຍັງບໍ່ໄດ້ແຕ່ງງານເດ້ພີ່ນ້ອງເນາະ ຢູ່ກັນດ້ວຍຄວາມຮັກກັນຊື່ໆ ເປັນໜີ້ເພິ່ນຊ້ຳອີກວ່າຊັ້ນ ຍັງຈ່າຍຄ່າດອງບໍ່ເບິດ. ໂດຍ ເນາະ. ໂດຍ ຈ່າຍເງິນບໍ່ເບິດຊີ້ ກໍມາຢູ່ນຳກັນເລີຍເຈົ້າກັນເນາະ. ໂດຍ ໄປພົບໄປພໍ້ກັນແນວໃດນີ້ ຈີບກັນແລກ ໆ? ແຕ່ໂທລະສັບເອົາ. ທາງໂທລະສັບບໍ່? ໂດຍ ມາທັກລາວ. ແທ້ອັນພໍ່ແມ່ທາງເຮືອນເຈົ້າໄດ້ຍັງຢູ່ເບິດບໍ່? ພໍ່ແມ່ ຢູ່. ມີນ້ອງເອື້ອຍນ້ອງອ້າຍຈັກຄົນ? ນ້ອງຂ້ອຍມີສາມຄົນ. ເຈົ້າເປັນອ້າຍ ສີ່ຄົນ ແຕ່ວ່າຜູ້ໜຶ່ງຕາຍແລ້ວ. ອໍ ມັນເສຍແລ້ວ. ເຈົ້າເປັນອັນລູກຄົນກົກບໍ່? ແຕ່ວ່າຜູ້ຍິງຢູ່ພີ້ນັ້ນ ເພິ່ນແຕ່ງງານນະ ມີແຕ່ໄປນຳຜົວເນາະ. ທາງນີ້ກໍຈັກຄົນອ້າຍນ້ອງເຈົ້າ? ຫຼາຍຢູ່ ປະມານແປດຄົນນີ້ແຫຼະ. ເປັນຄອບຄົວເບິດແລ້ວບໍ່? ໂດຍ ລາຄາແມ່ເອົາຜົວໃໝ່ນີ້ ລູກກໍສາມຄົນແລ້ວ. ອໍ ອັນແບບວ່າແມ່ກັບພໍ່ໃໝ່ນີ້ ອັນສາມຄົນ? ສາມຄົນແລ້ວ. ແຕ່ເຮົານີ້ເອື້ອຍນ້ອງແທ້ໆເລີຍ ມີແຕ່ຫ້າຄົນ. ອໍ ຜູ້ຍິງສອງ ຜູ້ຊາຍສາມ. ເປັນເອົາຄອບຄົວເບິດແລ້ວບໍ່? ໝົດເອົາແລ້ວ. ຍັງແຕ່ເຈົ້ານີ້ເອົານຳຫຼັງໝູ່ເນາະ. ໂດຍ ກໍເລີຍເປັນຜູ້ມາຢູ່ນີ້ວ່າຊັ້ນຊະ. ໂດຍ ເຮືອນຫຼັງນັ້ນໄດ້ໃສ ເປັນໃຜ? ເປັນອ້າຍເຈົ້າບໍ່? ອ້າຍ ອ້າຍ. ເວົ້າງ່າຍໆ ຜູ້ຊາຍນີ້ຕ້ອງມາຢູ່ນຳແມ່ເນາະ. ໂດຍ ຢູ່ນຳນີ້ໜຶ່ງ ອ້າຍລາວກໍເຮືອນຫຼັງນ້ອຍໆຄືກັນ ພີ່ນ້ອງ ຄືກັນເນາະ ແລ້ວກໍເຮືອນລາວນີ້ ແລະ ອັນຜູ້ຊາຍອີກຜູ້ໜຶ່ງເດ້? ຢູ່ພຸ້ນແຫຼະ ຢູ່ນຳແມ່. ຢູ່ນຳແມ່ຜູ້ໜຶ່ງ. ໂດຍ ເນາະ ມັນຫຼາຍຄົນກໍເລີຍອັນພາກັນປຸກເຮືອນຫຼັງນ້ອຍຢູ່ພີ່ນ້ອງເອີຍ ເພາະວ່າຢູ່ນຳກັນມັນກໍ ມັນເຮັດຢູ່ເຮັດກິນຍາກແຫຼະເນາະ. ໂດຍ ຄືເວົ້າແຫຼະ ມັນເປັນຄອບຄົວໃຫຍ່ເດ້ຢູ່ຫຼັງນະພີ່ນ້ອງ. ຢູ່ນຳກັນບໍ່ພໍກິນເຂົ້າ ພໍກິນເຂົ້ານັ້ນແຫຼະ. ອ່ະ ຈັ່ງໃດດຽວມື້ໜ້າມື້ໃນ ດຽວທາງບ່າວຈັນຊິເຂົ້າມາຫາໃໝ່ອີກເດີ. ໂດຍ ເນາະ ມື້ນີ້ຂໍໂຕກ່ອນເນາະ. ໂດຍ ສູ້ໆເດີເນາະ. ໂດຍ ເອົາ ສະບາຍດີ. ສະບາຍດີ. ນ້ອງອີ່ຫຍັງເກາະ ຜູ້ນ້ອຍໆນີ້? ມີນາ. ນ້ອງມີນາ ພີ່ນ້ອງເອີຍເນາະ. ລ້ຽງງ່າຍໃຫຍ່ໄວ ຄືຊິໃຫຍ່ໄວຢູ່ດອກ ຄົນອ້ວນຊ້ຳ ຕະປຸ້ຍຢູ່ ແຕ່ແພງຊ້ຳພີ່ນ້ອງເອີຍເນາະ. ນ້ອງມີນາກໍໄດ້ 3 ເດືອນ. ເອີຍ ພີ່ນ້ອງເອີຍ ອ່ະ ໄປກ່ອນເດີເນາະ. ໂດຍ ສະບາຍດີ. ມາ ມາເນາະ ເນາະ. ເຮັດກິນໂລດ ເຮັດກິນໂລດ ຂອງເຈົ້າເດີ. ໂດຍ ພີ່ນ້ອງເອີຍ ຍັງໄຄເທົ່າວ່າມີໄຟເນາະ ກາງຄືນມາ ຄັນບໍ່ມີໄຟນີ້ ໂອ້ ພີ່ນ້ອງເອີຍ ນອນລຳບາກເດ້ນີ້. ເນາະ ຈັ່ງໃດກະໃຫ້ທາງພໍ່ແມ່ພີ່ນ້ອງ FC ເພິ່ນຜູ້ໃດເນາະ ເບິ່ງອີກ ພີ່ນ້ອງເອີຍເນາະ ເປັນຈັ່ງໃດ. ຄອບຄົວນີ້ກະຖືວ່າສຸດໆແລ້ວເນາະ ນ້ອງເພິ່ນກະສ້າງຄອບຄົວໃໝ່ ພີ່ນ້ອງເອີຍ ແລ້ວກະຢູ່ຄອບຄົວໃຫຍ່ບໍ່ໄດ້ເນາະ ກະໄດ້ຜັນຕົວອອກມາເຮັດເອງ ສ້າງເອງ ພີ່ນ້ອງ ເຮືອນຫຼັງນີ້ວ່າຊັ້ນ. ພໍ່ນ້ອງເຄວິນເພິ່ນເນາະ ຜູ້ເປັນພໍ່ ແມ່ຊື່ນ້ອງຊັນວ່າຊັ້ນ ພີ່ນ້ອງເອີຍເນາະ ຢູ່ບ້ານອາໄລນ້ອຍເນາະ. ຈັ່ງໃດກະຝາກທາງ FC ຜູ້ໃຫຍ່ໃຈດີເດີ ພີ່ນ້ອງເອີຍເນາະ ຜູ້ໃດເບິ່ງຊົມຢູ່ໃນຕອນນີ້ ກະຢາກມີເຂົ້າຂອງເນາະ ເສື້ອຜ້າໜ້າແພ ກະແລ້ວແຕ່ ພີ່ນ້ອງເອີຍເນາະ ກະຍິນດີຕ້ອນຮັບເນາະ. ດຽວມື້ໜ້າມື້ໃນ ທາງບ່າວຈັນຊິມາຫາທາງຄອບຄົວເພິ່ນໃໝ່ເນາະ. ເອົາ ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນເດີເນາະ ເຈີກັນພີ່ນ້ອງເອີຍເນາະ. ຂອບມຸກຂອບໃຈທີ່ເບິ່ງຊົມຄລິບນີ້ຈົນຈົບ ບໍ່ຂ້າມໂຄສະນາເນາະ ພີ່ນ້ອງເນາະ. ກະຂອບພະຄຸນຫຼາຍໆເດີເນາະ. ໄປກ່ອນ ຄລິບນີ້ເຮົາເດີນທາງກ່ອນ ພີ່ນ້ອງເອີຍ.